ເຈົ້າ ສະບາຍດີ ຂໍໂທດ ຊື່ຫຍັງຫັ້ນນະ? ຈົມ. ຈົມບໍ່? ເຮົາຢູ່ບ້ານໃດ? ຢູ່ບ້ານມັນຈີ. ບ້ານມັນຈີ. ເມືອງໃດ? ເຊໂປນ. ເມືອງເຊໂປນນີ້ແຫຼະ. ເມືອງເຊໂປນເນາະ. ແຂວງເດ? ສະຫວັນນະເຂດ. ຮະ? ສະຫວັນນະເຂດ. ແຂວງສະຫວັນນະເຂດ. ແຂວງສະຫວັນນະເຂດເນາະ. ແລະ ຂ້ອຍຢາກຮູ້ເລື່ອງ ຄືຜ່ານມາເນາະ ເຈົ້າກ່ອນ ເມື່ອກ່ອນເລື່ອງສຸຂະພາບນີ້ ເຈົ້າມີບັນຫາຫຍັງ? ຂ້ອຍມີບັນຫາ ຂ້ອຍເຈັບໃນທ້ອງອັນນີ້ ຂ້ອຍເປັນກະເພາະ. ເຈັບກະເພາະເນາະ. ຂ້ອຍເຈັບກະເພາະ. ເຮົາເຈັບໄດ້ດົນແລ້ວບໍ່ ກະເພາະຫັ້ນນະ? ໂອ້ ດົນເຕີບແລ້ວໄດ໋ ເຮົາເປັນມາ ເປັນປີແລ້ວເຮົາເປັນ. ໄດ້ປີແລ້ວເນາະ. ແລະ ຜ່ານມາເຮົາເຄີຍໄດ້ໄປປິ່ນປົວຢາຫຍັງແດ່ບໍ່? ຢາເຮົາຊື້ໃນຕະຫຼາດນີ້ ກໍແຖວຕະຫຼາດນີ້ກໍເມື່ອຍຊື້ແລ້ວ. ຊື້ຢູ່ຮ້ານຂາຍຢາເນາະ. ຊື້ຢູ່ຮ້ານຊາໃບ ຢູ່ໂຮງໝໍສຸກສະຫຼາກເຮົາຊື້. ສັກກໍສັກແລ້ວ ສັກ ສັກກໍສັກແລ້ວເນາະ. ມັນບໍ່ໄຄຂຶ້ນບໍ່? ບໍ່. ບໍ່ໄຄຂຶ້ນເນາະ. ລາວເຮັດແນວໃດດຽວນີ້ມັນຄ່ອຍໄຄຂຶ້ນ? ຂ້ອຍຊື້ຢານີ້ແຫຼະ. ເອົາຢາກວດໜຶ່ງໃຫ້. ເອົາໃຫ້ລາວຈັບ. ຢາແນວໃດ ຂໍເບິ່ງແດ່ດູຫັ້ນນະ. ນີ້ກຳຢາ. ເປັນສັກກະຫຼາດນະ. ອັນນີ້ເນາະ. ຢານີ້ຂ້ອຍກິນ. ດຽວນີ້ຊິໄຄໆແດ່ຂ້ອຍຫັ້ນ. ຊິວ່າໄຄໆແດ່ເນາະ. ແລ້ວຜ່ານມາຫັ້ນ ອັນເຮົາເຈັບກະເພາະນີ້ ເຮົາກິນຫຍັງແລະກິນບໍ່ໄດ້ຫັ້ນ? ເຮົາກິນໜໍ່ໄມ້ນີ້ ເຈັບນີ້ໝົດມື້ເຮົາກິນ. ເຮົາກິນນີ້ຢູ່ບໍ່ໄດ້ ແສບໝົດໃນໄສ້. ຂອງດອງ. ກິນຂອງດອງນີ້ກໍບໍ່ໄດ້. ກິນຂອງດອງກໍກິນບໍ່ໄດ້. ມື້ນັ້ນເຮົາກິນເຫັດ ລາບເຫັດ ເຮົາເຮັດນັ້ນ ເຮົາເຮັດກິນນັ້ນ ກິນບໍ່ໄດ້ເລີຍ. ເຫັດບົດບໍ່ ເຫັດຫຍັງ? ເຫັດບົດແຫຼະເຮົາກິນ ເຈັບອັນນີ້ຈົນບໍ່ຮູ້ຢູ່. ເຈັບ ບັດນີ້ເຮົາກິນຢານີ້ແລ້ວ ເຮົາກິນລອງອີກ ບໍ່ໄດ້ເຈັບ. ບໍ່ໄດ້ເຈັບແລ້ວເນາະ. ຖືວ່າດຽວນີ້ຫັ້ນໄຄຂຶ້ນບໍ່? ໄຄແລ້ວດຽວນີ້. ເຮົາກິນອັນຫຼາຍປານໃດຈັ່ງມັນຈະຄ່ອຍດີ? ເອົາຫຼາຍ. ບໍ່ ອັນຮອດໝົດບໍ່ ຮອດກວດໜຶ່ງນີ້ຢາ? ໝົດແລ້ວກວດໜຶ່ງ ແຕ່ວ່າກິນຈຸມກັນກັບແມ່ຂ້ອຍ. ກິນສອງຄົນເນາະ. ສອງຄົນກິນ ເຮົາຈຸມ ຊື້ກວດໜຶ່ງນີ້ນະ. ຖືວ່າດຽວນີ້ຫັ້ນແບບ ຮູ້ສຶກວ່າມັນດີຂຶ້ນເນາະ. ມັນດີຂຶ້ນແລ້ວດຽວນີ້. ແລ້ວກິນເຫັດ ກິນຫຍັງກໍບໍ່ໄດ້ເປັນຫຍັງ. ກິນເຫັດກໍບໍ່ເຈັບ. ບໍ່. ກິນໜໍ່ກໍບໍ່ເຈັບ. ບໍ່. ຖືວ່າໄຄຂຶ້ນເນາະ. ວານມື້ຊືນນີ້ ມື້ວານນີ້ເຮົາກິນໜໍ່ໄມ້ກໍສະໝ້ອຍ ບໍ່ໄດ້ເຈັບ. ໂອ້. ແຕ່ກ່ອນເຮົາກິນໜໍ່ໄມ້ນີ້ ເອີຍ ເຈັບທ້ອງອັນນີ້. ໃນໄສ້ນີ້ກໍເຈັບໝົດ. ເຮົາໄປຖ່າຍຈົນເລືອດອອກ. ເຮົາກິນມື້ນັ້ນ ເຮົາກິນສົ້ມຫຍັງ ເຮົາບໍ່ໄດ້ກິນຢານີ້ ເຮົາໄປຖ່າຍກໍເຫັນໄດ້ເລືອດອອກ. ໄປຖ່າຍ. ມັນເຈັບແນວໃດ? ຂໍໂທດ ເຈົ້າ ອັນລອງອັນນັ້ນ ມັນເຈັບເປັນແນວໃດ ເລື່ອງເຈັບກະເພາະມັນ? ມັນເຈັບແລ້ວມັນຂຶ້ນໃນເອິກນີ້. ເຈັບຂຶ້ນຮອດເອິກເນາະ. ເຈັບ ເຮົາເມື່ອຮູ້ສຶກວ່າເຈັບໝົດແຖວໄສ້ເຮົານີ້. ແບບມັນບາດ ຢູ່ບໍ່ໄດ້ເລີຍ. ມື້ນັ້ນເຮົາກ່ຽວເຂົ້າ ຈົນຢູ່ບໍ່ໄດ້ ເຮົາກ່ຽວບໍ່ໄດ້ ເຮົາແຂງແດດ ຈົນແຂງບໍ່ໄດ້ ເຮົາຢູ່ບໍ່ໄດ້. ດຽວນີ້ຖືວ່າດີປົກກະຕິເນາະ. ເປັນປົກກະຕິດີແລ້ວ. ແລ້ວນອກຈາກທີ່ວ່າມັນດີກະເພາະແລ້ວ ຮ່າງກາຍເຮົາຮູ້ສຶກເປັນແນວໃດອີກ? ເລື່ອງກິນເຂົ້າເດ ເປັນແນວໃດ? ກິນເຂົ້າກໍແຮງ ເຮົາກິນ ກິນແຊບເນາະ. ນອນເດ ເປັນຈັ່ງໃດ? ນອນກໍຫຼັບ. ນອນຫຼັບດີອີກບໍ່? ເອົາ ຂອບອົກຂອບໃຈ ດີໃຈແລ້ວທີ່ເຈົ້າດີເນາະ. ເຮົາກໍດີໃຈນຳໄດ້ເຫັນ ໂອ້ ກິນຢາໝູ່ດີ ດີເລີຍກໍດີ. ຄັນວ່າກິນຍັງບໍ່ດີນີ້ ເຮົາກໍອຸກໃຈຄືກັນເນາະ. ເອົາ ນີ້ດີແລ້ວ. ເອົາ ຂອບອົກຂອບໃຈ.